ຕາໝຶກຕຳ ເອີ ເສີມສວຍງາມຂຶ້ນເນາະ ນ້ອງຫວານນີ້ ງາມຂຶ້ນຊຸມື້ເດ້. ງາມເລີຍ. ບໍ່ໄດ້ເຂົ້າຄລິບແບບເປັນຫຼັກເປັນ ແຕ່ປາຍມີດອກກັບດອກ. ມັນຫຍັງ ມັນຫຍັງ ປືດໃຫ້ເບິ່ງດູ ປືດໃຫ້ອ້າຍເບິ່ງດູ. ເສືອ. ເອີ ຢ້ານວ່າມີລາຍດອກ ລາຍດອກເປັນຫຍັງ. ເພິ່ນກໍຍັງຂາຍຕຳຢູ່ເດ້ພີ່ນ້ອງເອີຍ. ຍັງຂາຍຢູ່ບໍ່ບຸນມາ? ຂາຍ. ຍັງຂາຍເນາະ. ລູກຄ້າໂຕຈິ້ວມາຊື້ຢູ່ເດ້. ຄົນຖືເງິນມາຜູ້ລະ 10000 ກີບ 10000 ກີບ. ໃຊ້ເງິນນະ ມາໃຫ້ອ້າຍມາ. ມີຄົນຕາໃຫຍ່ໆໝົດເນາະ ເຮືອນເດັກນ້ອຍຊຸມນີ້ ຕາໂຕທັງໝົດ. ນີ້ແຫຼະພີ່ນ້ອງ ເຂົາມາແວ່ນ້ອງໆເພິ່ນກະແບບນີ້ແຫຼະ. ໂອ້ ນີ້ຕຳບັກຫຸ່ງນີ້ເນາະ. ຫຍັບໄປພຸ້ນນັ້ນລະ ຫຍັບໄປເບື້ອງນັ້ນນະ. ເອີ ເວົ້າຫຍັງກັບນ້ອງເພິ່ນນະ? ກິນຕຳຄືກັນ. ຫາຍາກແລ້ວ ຄົກລະ 10000 ກີບນີ້ ດຽວນີ້ແທບຈະບໍ່ມີແລ້ວ. ມັນກໍໄດ້ກຳໄລຄືນຢູ່ບໍ່? ເກືອແປ້ງນົວ ບໍ່ອັບລາຄາຂຶ້ນຈັກ 15000 ແດ່ 15000 ບໍ່ມີຄົນມາຊື້ອີກເນາະ ຂາຍແພງເນາະ. ນ້ອງບຸນມາຂາຍຕຳບັກຫຸ່ງພີ່ນ້ອງ. ໂອ້ ສຽງຕຳແຈ່ວນີ້ ຕຳບັກເຜັດນີ້ ເປັນຕາລະຄົກຊິແຕກແທ້ເນາະ. ງານບຸນກໍໄປຫາຂາຍແຫຼະ ງານບຸນ. ໂອ້ ງານບຸນກໍຂາຍບໍ່ໄດ້ດອກເນາະ ແບບວ່າເຂົາມີຄ່າເຊົ່າທີ່ເດ້ ມັນແພງເດ້ຄ່າເຊົ່າ. ສອງພີ່ນ້ອງຝາແຝດ ຂາຍຕຳບັກຫຸ່ງຢູ່ກ້ອງທີ່ຫຼັງເຮືອນ. ຍັງຖາມລູກຄ້າອີກເນາະວ່າໃສ່ບໍ່. ກໍດຽວວ່າເຮົາຕັດສິນໃຈໃຫ້ເພິ່ນເລີຍ. ຕຳໃຫ້ລູກຄ້າແຊບໆເດ້. ບຸນມາກັບແກ້ວຫຼ້າ ຈັກຝີມືຜູ້ໃດແຊບເນາະ. ອ້າຍຕ້ອງຊີມກ່ອນຈັ່ງຮູ້ຈັກ. ເຄັມເກືອ. ຫື? ເຄັມເກືອ. ໂອ້ ໃສ່ມະກອກ. ສັບສົດໆເລີຍ. ຄັກເນາະ ສັບກັນແບບນີ້ເລີຍ. ເຮົາເອງກໍຊິກິນຕຳບັກຫຸ່ງເລີຍເນາະ ເຮົາກໍເນາະ. ຕຳໃຫ້ເຂົາແລ້ວ ເຮົາຕຳກິນເອງເນາະ. ກິນແລ້ວເຂົ້າທ່ຽງມື້ນີ້ບໍ່? ຍັງ ຂ້ອຍຍັງບໍ່ຢາກກິນ ເນາະ ລົດຫຸ່ນ. ກິນເຂົ້າແຕ່ເຊົ້າ 10 ໂມງ. ອໍ ກິນເຂົ້າເຊົ້າ 10 ໂມງ. ໂອ້ ອີພໍ່ເອີຍ ກິນເຂົ້າທ່ຽງຕອນແລງເລີຍບາດນີ້. ອໍ ໃສ່ໜົມຈີນ ໃສ່ຂະໜົມຈີນພ້ອມເນາະ. ກອບແມ່ນບັກຫຸ່ງ ບັກຫຸ່ງລາວມີຄວາມຫວານໆໜ້ອຍໜຶ່ງພີ່ນ້ອງ ເນື່ອງຈາກວ່າເພິ່ນເອົາບັກຫຸ່ງສົດມາເລີຍ. ອັນນີ້ຄືບໍ່ຕຳ ລາວຕຳແຊບ. ອໍ ຜູ້ນີ້ຕຳແຊບ ແມ່ນບໍ່? ໃສ່ລະບໍ່ນີ້ ຄືປາແດກນີ້. ອີຫຼ້າກໍຢ່າຢູ່ໃກ້ຫຼາຍ ມັນຊິພົ່ງເຂົ້າຕາຈັກໜ້ອຍ. ເບິ່ງ ຫຍັບອອກແດ່. ໃຜຊິຢູ່ໃກ້ໆ ມໍ່ໆ ໄປ ຫຍັບໄປນັ່ງຖ້າຢູ່ຕັ້ງພຸ້ນໄປ. ຈະໄດ້ບໍ່ມາ ຈະໄດ້ບໍ່? ຊິມ ແຊບແມ່ນບໍ່? ເອົ້າ ໃສ່ແມ່. ຕຳແລ້ວໃຫ້ລູກຄ້າຊີມເອງອີກ. ເອົາບໍ່? ແອມແລ້ວເພິ່ນວ່າ ແອມນີ້ແປວ່າແຊບ ແອມ ແອມລຶ ແຊບຫຼາຍເນາະ. ໃສ່ຖົງກັບບ້ານບໍ່? ແມ່ນ. ລູກຄ້າຕົວຈິ๋ວ. ຖ້ອຍມາ 10 ພັນ ຖ້ອຍດອກອັນທີດາ 10 ພັນບໍ່ນີ້? ໂອ້ 10 ພັນ. ມາ ຊ່ວຍແກະໂຣບຕີນາ ທີດາ. ມີຄົກ 10,000 ກີບ ພີ່ນ້ອງເອີຍ ມັນກໍພໍກິນແຫຼະ ທີດາ ພໍຊື້. ປັງ 10 ພັນ. ເພິ່ນພາກັນຫົວຖົງໃຫຍ່ເດ້ເນາະ ເຈັງບາດດຽວ. ປັງ 10 ພັນ. ໄປ ຫຼົບບ້ານ. ທອນເບິດແລ້ວບໍ່? ທອນແລ້ວບໍ່ ຫຼືວ່າໝົດເລີຍ? ຄົກນີ້ ນ້ອງແກ້ວຫຼ້າຕຳສູ່ກິນໄດ້ບາດນີ້. ຮະ? ນ້ອງແກ້ວຫຼ້າແນມກ້ອງແດ່ ນ້ອງແກ້ວຫຼ້າ. ແນ່ ລົງຝີມືເອງເນາະ ມື້ນີ້ເນາະ. ຕຳສູ່ອ້າຍຈ່ອຍກິນບໍ່ນີ້? ແມ່ນແລ້ວ. ຢາກຂໍເຜັດຫຼາຍເດີ ແມ່ນໃສ່ໝາກເຜັດຫຼາຍແທ້ບໍ່? ບໍ່. ມື້ນີ້ສວມບົດແມ່ຄ້າໄດ໋ເພິ່ນວ່າ ຄົກໜຶ່ງ 50,000 ກີບ ຄັນຕຳໃຫ້ຜູ້ບ່າວນະ. ຄັນຕຳໃຫ້ອັນລູກຄ້າທົ່ວໄປລະຄົກ 10,000 ກີບ. ອ້າຍຈ່ອຍນີ້ກິນຟຣີເລີຍເນາະ. ແມ່ນ. ປົກກະຕິຢູ່ເຮືອນເຮັດກັບເຂົ້າກິນຢູ່ບໍ່? ບໍ່. ຜູ້ໃດເປັນຄົນເຮັດກິນ? ບໍ່ມີໃຜກິນ. ເອົາ ຜູ້ໃດເຮັດກິນ? ໃຜຫິວເຂົ້າເຮັດເອງກິນເອງ. ໂອ້ ກຸ້ມຕົນເອງ. ໂອ້ ສະບາຍ ສະບາຍ ສະບາຍ. ກຳລັງລົງມືຕຳເອງເລີຍພີ່ນ້ອງ. ຊີມເບິ່ງບາດນີ້ ພຸ້ນນະ ເປັນໃດ? ຂາດຫຍັງ? ອ້າວ ມາຄົບທີມກັນ. ຄືຊິອາດຈະ ຫຍອກແຕ່ກັນ ສອງອ້າຍນ້ອງນີ້ຢູ່ຄົບກັນເລີຍ ຢູ່ຄົບກັນແລ້ວຫຍອກແຕ່ກັນເລີຍພີ່ນ້ອງເອີຍ. ໂອ້ ອັນນີ້ຊິໃສ່ອັນນີ້ບໍ່? ບໍ່ໃສ່ກໍໄດ້ເດີອ້າຍເດີ ອ້າຍບໍ່ມັກ. ຫຍັງເກາະ ເມັດຫຍັງນີ້? ເມັດກະຖິນບໍ່? ບໍ່ໃສ່ກໍຢ່າ ອ້າຍບໍ່ມັກນະ. ເອົາມາຕັ້ງໃຈເຮັດ ຊີມເບິ່ງ. ເຈັບແລ້ວ. ເອົາ ຊີມແລ້ວບໍ່ນີ້? ໄດ້ເລື່ອງແລ້ວບໍ່? ໄດ້ ຢ່າເພີ່ມ. ຈານນີ້ຄັກເດີ ຈານນີ້ຢາກໄດ້ຢູ່. ໂອ້ຍ ແບບວ່າໂຕ ຈານ 10,000 ກີບບໍ່ນີ້? ແມ່ນ. ເອົາ ລົງມື ລົງມື ດຽວອ້າຍລອງຊີມເບິ່ງກ່ອນ ພໍຊື່ນປາກ. ຄືເຫັນແຕ່ຂະໜົມຈີນບໍ່? ຄືເຫັນແຕ່ເຂົ້າປຸ້ນນະ. ເອົາ ກິນໄດ້ໄໝ? ກິນນະແມ່. ໃຜວ່າຍ່າງຜ່ານກ້ອງແບບນັ້ນ ເອົາກິນແຫຼະ ບຸນມາ. ແຊບຢູ່ໃດ໋ ແຊບນຳໝາກກອກກັບປາແດກ ປາແດກລາວແຊບ. ມາແມ່ກິນຕຳບັກຫຸ່ງ. ຫອມມາກ ແຊບ ແຊບ ແຊບ. ຍ່າງເຂົ້າກ້ອງແລ້ວຕ້ອງມາສະບາຍດີ ມາທາງພີ້ກໍໄດ້ ຄົນສວຍເຮົາ. ສະບາຍດີ ສະບາຍດີ. ຫາຕັ່ງມານັ່ງໜ່ອຍແມ່. ອັນຫຍັງເຮັດປາກສົບປາກງໍແທ້ອັນນີ້ນະ. ດຽວໃຫ້ນ້ອງວາດໄດ້ມາຄອມເມັນວ່າເປັນຈັ່ງໃດ. ລອງຊີມເບິ່ງດູ. ເຊັກຊີເບົາໆຕະຫຼອດເນາະ. ປາດໂທ້ ໃສ່ຟັນເຫຼັກ. ໂອ້ຍ. ນີ້ສາມສາວເລີຍພີ່ນ້ອງເອີຍ. FC ມັກຜູ້ໃດກໍເລືອກເອົາເດີ. ນ້ອງວາດນີ້ມີແຟນແລ້ວ? ຍັງ. ໄວອີ່ຫຼີຕໍ່. ເປັນໃດ? ໝາກຫຸ່ງນີ້ກອບດີ. ເມື່ອຍເນາະ ໄປຖາງໄຮ່ເນາະ. ບໍ່ເມື່ອຍ. ບໍ່ເມື່ອຍເນາະ. ທຳມະດາ. ປ້າ ແຕ່ບໍ່ຄິດວ່າຄົນແບບນີ້ຊິໄປຖາງໄຮ່. ແມ່ນບໍ່? ແມ່ນໄປອັນນັ້ນຊື່ບໍ່? ແມ່ນໄປຮອດແລ້ວອັນນັ້ນຊື່ບໍ່? ມັນນອນຢູ່ຕາໄຮ່ບໍ່? ເຄີຍນອນທາງສວນເນາະ. ແຊບບໍ່? ຜູ້ໃດເປັນຄົນປຸງນີ້? ແກ້ວຫຼ້າເນາະ. ແມ່ນ. ຖາມບຸນມາເປັນໃດ? ສຽງຜູ້ຊາຍ. ຜູ້ນີ້ບໍ່? ສຽງໜາໆເນາະ. ໂທນສຽງໜາໆໜ້ອຍໜຶ່ງ ແບບແມນໆນະ. ອັນນີ້ແບບເຊືອຍໆໜ້ອຍໜຶ່ງ. ຂ້ອຍຢາກເປັນຜູ້ຊາຍ ແຕ່ເກີດມາເປັນຜູ້ຍິງ. ນະ ມານຳ ນະ. ກິນ ກິນ ກິນ. ແມງລະເບຍ. ໝາກຫຸ່ງຫັ້ນໜ້ອຍເນາະ. ກິນອີ່ຫຍັງຫຼາຍ. ຕຳບໍ່ໄດ້. ຕຳແບບວ່ານັ້ນເດ້ ຊຸບຊິບກັນອີ່ສັງເດ້ ບຸນມາ. ຍັງບໍ່ແລ້ວເນາະ ຖາງໄຮ່ເນາະ. ຍັງ. ຍັງສອງໄຮ່. ໂອ້ ໄດ້ຈັກຫຼາຍອີ່ຫຼີ. ຫຼາຍໄຮ່ນີ້. ອັນນີ້ກໍເຊຍຫຼັງຈາກ ໄຮ່ຕົວເອງນັ້ນ ບໍ່ແມ່ນໄຮ່ເນາະ ເອີ້ນສວນເນາະ. ສວນ. ສວນຕົວເອງຈັກສວນ ເຮັດຜັກເຮັດຈັກສວນ? ສອງ ສອງສວນ. ເຮັດສອງສວນ. ກໍງ່າຍ ມັນຕັ້ງ ມັນລົກໃນຕັ້ງ. ເຮັດຕ່າງຫາກ. ເຮັດສອງສວນ ປູກຫຍັງແດ່ ກະດັກກະດໍແທ້. ປູກຫຼາຍຢ່າງບໍ່? ໝາກສາລີ ໝາກອຶ ໝາກຖົ່ວ. ຜັກກາດ ຜັກຖົ່ວ ຕ່າງຫາກ. ແຊບບໍ່? ແຊບບໍ່ບຸນມາ? ແຊບ. ອັນປາໃຫ້ຈາຕົ້ນຕາກກິນນະ ຈາລອງ ເຕັ້ນດຳມາແລ້ວ. ພຸ້ນ ໄກ່ຊິໄຂ່ຢູ່ເທິງ. ມາໄລ່ໄກ່ນະ. ໄກ່ຫຼາຍຫຼືໄກ່ຊຸມເພິ່ນເອງບໍ່? ແມ່ນ. ເປັນຫຍັງກອກນ້ຳຫັກ? ດຽວຈະໄປເບິ່ງໃຫ້. ມີແລ້ວວ່າໝ່ອງມອດນ້ຳນະ ມອດຢູ່ນີ້ບໍ່? ມອດຢູ່ນີ້ກ່ອນ ແລ້ວເຮົາຈັ່ງໄປນັ້ນ ໄປຫັນອອກ ໄປໝູນອອກ ກອກນ້ຳຫັກ. ດຽວຈະໄປເບິ່ງໃຫ້. ກອງເຈົ້າຢາກແວະ ແວະ. ໃຊ່ແລ້ວກໍສັບອັນນັ້ນກໍໄດ້ ສັບໝາກຫຸ່ງມາກ້ອຍມັນກໍແຊບ. ໃສ່ນີ້ ເອົາອີກຂະປຸ້ນກັບໝາກຫຸ່ງ. ໂອ້ ກໍໄດ້ອັນນີ້. ໃຊ່. ໝູ່ມາຕາມຫຼັງເດ້ ນ້ອງວາດອົດທົນບໍ່ໄດ້ ໄດ້ຍິນສຽງເຂົາລົມກັນເດີກະທຶກ ນອນບໍ່ຫຼັບ. ເມື່ອຄືນນີ້ນອນຈັກໂມງ? ໄປຫຼິ້ນ ໄປລົມບ່າວບໍ່? ນອນແຕ່ 6 ໂມງ. ຢ້ານວ່າໄປຫາຜູ້ບ່າວ. ສະໄໝຊຸມື້ນີ້ຜູ້ບ່າວ ໄປຫາຜູ້ບ່າວເນາະ ບໍ່ແມ່ນຜູ້ບ່າວມາຫາບໍ່? ບໍ່ຮູ້ຈັກ. ໝາກຫຸ່ງຄືບໍ່ສັບມາລະ? ມັນຈະແຂງແລ້ວ ມັນຖືກລົມນີ້ ໝາກຫຸ່ງນີ້ຖືກລົມແລ້ວ ມັນຖືກລົມມັນຈະແຂງແລ້ວ. ໃຈມາເຮັດລູກແຕ່ໄຫນ. ກະລູກລະມາໄດ້ອາແຕ່ຫັ້ນ. ໃຈໝຶກຕຳ. ເອີ ເສີມສວຍງາມຂຶ້ນເນາະ ນ້ອງຫວານນີ້ ງາມຂຶ້ນຊຸມື້ເດ້. ງາມ. ບໍ່ໄດ້ເຂົ້າຄລິບແບບເປັນຫຼັກເປັນ ມີແຕ່ຄວາຍມີດອກກັບດອກ. ມັນຍັງ ປືດໃຫ້ເບິ່ງດູ ປືດໃຫ້ອ້າຍເບິ່ງດູ. ເສືອ. ເອີ ຢ້ານວ່າມີລາຍດອກ ລາຍດອກເປັນຫຍັງ. ແມ່ເຖົ້າກໍມາເບິ່ງຄັກນະ ແມ່ເຖົ້າກໍເນາະ. ນີ້ແຫຼະ ພໍໄດ້ມາຢ້ຽມນ້ອງໆເພິ່ນນີ້ແຫຼະ ພໍໄດ້ຫຍອກເພິ່ນ. ຄັນມາຕອນເຊົ້າກໍບໍ່ເຫັນເນາະ ຢູ່ໄຮ່ພຸ້ນແຫຼະ ຢູ່ສວນພຸ້ນແຫຼະ. ຕອນເຊົ້າລະເປັນຕາ. ຄັນມາຕອນບ່າຍໆນີ້ ຄັນບໍ່ຕິດອອກໄປທາງນອກນີ້ ກໍໄປນອກພຸ້ນແຫຼະນີ້. ຢ້ານນ້ອງບຸນມາຄິດຮອດອັນອ້າຍຈ່ອຍກໍມາຫາດອກ. ນ້ອງມາເປັນຫຍັງບໍ່ເຫັນມາຖ່າຍຈັກເທື່ອ? FC ແຫຼະ FC ບອກມາຫາແດ່. FC ບຸນມາ. ເອີ FC ບຸນມາ FC ນ້ອງວາດກໍມີ FC ນ້ອງວາດກໍ ບໍ່ມີ. ຢ້ານແຕ່ນ້ອງວາດມີຜູ້ບ່າວກ່ອນ FC ບໍ່ມາເບິ່ງເດ້. ບໍ່ມີ. ບ່າວມາແຕ່ໃສອະ? ແມ່ນບໍ່? ຂະໜາດຄົນເຊັດຍັງນຳກໍບໍ່ມີ. ພຸ້ນນະ ຢ່າໄປເຊື່ອເດ້ FC ເອີຍ ຢ່າໄປເຊື່ອຜູ້ສາວເດ້. ຄາລົມເປັນຕໍ່ ຮູບຫຼໍ່ເປັນລອງ. ອັນນ້ອງໃສ່ມາແລ້ວຈ້ະ. ບໍ່ມີເນາະງານເຮັດຊົ່ວໂມງນີ້ເນາະ. ບໍ່ໄດ້ເອົານ້ຳມາກິນເດ້ບັດນີ້ເນາະ. ຊຸມເຈົ້າກິນນ້ຳຫຍັງລະ? ນ້ຳໝົດແລ້ວ ວ່າຈະໄປຊື້ນ້ຳກໍບໍ່ໄດ້ຊື້. ອ້າຍກໍບໍ່ໄດ້ໃສ່ລົດມາເລີຍ. ນົວຄັກກະໝ່ອມ ແຊບເດ້ ຕຳບັກຫຸ່ງເດ້. ເອີ ບຸນມານີ້ຂີ້ຫຼິ້ນເດ້ ຊ່ວງຫຼັງໆເນາະ. ຄັນມີໝູ່ແລ້ວແນວນີ້ແຫຼະ ຄັນເຂົ້າກ້ອງຜູ້ດຽວແລ້ວ ໂອ້ຍ ຖາມຄຳຕອບຄຳ. ນີ້ແຫຼະພີ່ນ້ອງ ສາມສາວຍັງໂສດເບິດ ຍັງໂສດໝົດເນາະ. ໂສດ ເລືອກເອົາ ເອົາຜູ້ໃດ? ເຮັດຈົວເຖົ້າແຮລອກ. ມັກຜູ້ໃດກໍໄດ້ ຜູ້ນີ້ລະງາມກວ່າໝູ່ພີ່ນ້ອງ. ບໍ່ງາມ ເຖົ້າແລ້ວເອື້ອຍເດ້. ເຖົ້າ ເອື້ອຍເຖົ້າແລ້ວບໍ່? ແມ່ນ. ມັນເຖົ້າແລ້ວ. ບໍ່ໄດ້ຜົວນຳໝູ່ເລີຍເນາະ. ຈັກແຫຼະ ເວົ້າບໍ່ເປັນຕາເຊື່ອຫຼາຍພີ່ນ້ອງ. ຍາມ ຍາມ ເຮຈາກັນນະຫຳ. ມີຜົວແລ້ວເນາະ. ງຽບ ຕັ້ງບອກໃຫ້. ເຖົ້າແລ້ວ ເຖົ້າກາງບ້ານແລ້ວ. ບໍ່ມີໃຜມັກເດ້. ໂອ້ ກ້ອງເຮົານີ້ຈັບແຕ່ນ້ອງວາດເດ້ເນາະ. ນ້ອງວາດລົງມາແລ້ວແພນໃສ່ແຕ່ນ້ອງວາດຜູ້ດຽວນີ້ ຂະມັງເລີຍ. ບໍ່ມີຫຍັງເດີພີ່ນ້ອງເດີ ກະນັ່ງຫຍອກນັ່ງຫຼິ້ນນຳນ້ອງໆເພິ່ນ. ກະເຮົາກໍຮູ້ຈັກກັນດີແລ້ວກັບນ້ອງໆເພິ່ນນີ້ເນາະ. ນ້ອງວາດ ນ້ອງບຸນມາ. ແມ່ນລູກຄ້າມາຊື້ຕຳອີກແລ້ວບໍ່? ບໍ່ ເພິ່ນຊື້ຂະໜົມ. ບໍ່ ໂອ້ຍ ມີທຶນເປີດຮ້ານໃຫຍ່ໆເນາະ ຄົນຊິບໍ່ໄດ້ອອກໄປຊື້ດຽວນີ້. ຄືວ່າແຫຼະ ຊື້ກໍໄດ້. ຖ້າຖືກເລກ 400 ລ້ານກ່ອນ. ຊື້ຢູ່ບໍ່? ຊື້ຢູ່ບໍ່? ຊື້ຢູ່ ຊື້ຢູ່ເນາະ ຊື້ຄູ່ມື້. ແມ່ນຄູ່ມື້ ຊື້ຄູ່ງວດ ແຕ່ບໍ່ຖືກ. ຫວັງຈະຖືກເລກ 400 ເລກສອງໂຕກໍຍັງບໍ່ຖືກ. ເວົ້າບໍ່ໄດ້ເດີ ຜີສຸກໃສ່ ມີແຕ່ຜີສຸກໃສ່ຖືກກັນ. ເອີ ເປັນຫຍັງຄືເປົ່າມາຫວານ. ສອງໄອ້ນ້ອງນີ້ກິນເກັ່ງເລີຍ. ກົກດາວ ຕຳໜ້ອຍ ແຕ່ວ່າກິນເກັ່ງເດ້ສອງຄົນນີ້ນະ ໂດຍສະເພາະນ້ອງແກລາເດີ ກິນເກັ່ງເດີ. ບໍ່ໄດ້ໄປເຮັດງານທາງໃດເນາະ ຊ່ວງນີ້ເນາະ ນ້ອງວາດເນາະ. ຕົກງານ. ເຮັດໄດ້ຈັ່ງໃດງານເຮັດ? ບໍ່ມີງານ. ພຸ້ນແຫຼະ ໄປຫາເຮັດງານຢູ່ເມືອງເຊໂປນ ຕົວເມືອງພຸ້ນ ເມືອງ ຈະໄດ້ເງິນ. ຫາຜົວລ້ຽງຊະ ແມ່ນບໍ່? ໃຜຊິມັກ? ຫາຜົວລ້ຽງຊະ. ບໍ່ມີໃຜມັກ. ຈັ່ງ ຄັນມີຄົນເອົາຊິເອົານີ້ນະ. ອັນໃດ? ມີຄົນລ້ຽງກໍແລ້ວ. ກໍບໍ່ໄດ້ລ້ຽງແລ້ວ ໝາຍເຖິງເຮັດຊ່ອຍກັນ ຫາຊ່ອຍກັນຫັ້ນລະ. ກໍນັ້ນແຫຼະ ແຕ່ຄວາມໝາຍວ່າມີຜູ້ນຳພາ. ແມ່ນ ແບບມີຜູ້ນຳພາ ເຮົາບໍ່ມີຜູ້ນຳພາແລ້ວ ມັນບໍ່ຈັກທາງຢາກໄປ ບໍ່ຈັກທາງຢາກເຮັດ ບໍ່ມີເສົາຫຼັກເດ້ ບໍ່ມີຊ່ອງທາງ ບໍ່ມີຫຍັງ ກໍເລີຍຫາເງິນລຳບາກ ຫາເງິນຍາກເນາະ ນ້ອງວັນເນາະ. ແມ່ນ ຮັບຈ້າງບ້ານເຮົານີ້ຄືເຫັນແຫຼະ ມັນບໍ່ພໍຊິໝັ້ນຄົງ. ຂະໜາດອ້າຍຈ່ອຍໄປຢູ່ໝົດມື້ນີ້ ໄປຢູ່ເບິດເດືອນນີ້ ກໍຍັງຕິດລົບແຕ່ລະເດືອນມາ ໂອ້ຍ ຍັງບໍ່ລອດ. ແຮງກະເຕັກ ມາຫາຖ່າຍນ້ອງໆແຕ່ລະຄົນນີ້ກະແຮງກະເຕັກພີ່ນ້ອງ. ສະໝັກແຫຼະ.